ຫຼາຍເນາະ, ເຊິ່ງກໍຈະເປັນໂອກາດການເຂົ້າຊື້ໃຫ້ກັນກັບນັກລົງທຶນແລ້ວເນາະ. ໂດຍສະເພາະທີ່ກຸ່ມນັກລົງທຶນທີ່ເຂົາເຈົ້າມີເງິນຫຼາຍເນາະ ກໍຄືວ່າສາມາດຊື້ຢູ່ໃນຊ່ວງນີ້ ເພື່ອເກັງກຳໄລ ແລ້ວມາຂາຍຢູ່ໃນຊ່ວງນີ້ເນຍໄດ້ເລີຍເນາະ. ເພາະວ່າການທີ່ເຮົາລົງທຶນເນາະ ຟິວເຈີ ຫຼືວ່າການທີ່ເຮົາລົງທຶນໃນສ່ວນຂອງລາຄາເນາະ ເຮົາຈຳເປັນທີ່ຕ້ອງໄດ້ເນັ້ນທີ່ສຸດເລີຍພວກເຈົ້າເນາະ ກໍຄືການເບິ່ງເນາະ ຈາກການລົງທຶນເນາະ ຂອງນັກລົງທຶນທີ່ເຂົ້າລົງທຶນເປັນຈຳນວນຫຼາຍເນາະ. ເພາະວ່າເວລາທີ່ເຮົາລົງທຶນໃນສ່ວນຂອງລາຄາເນາະ ລາຄາຂຶ້ນ ເຮົາຊື້ເຮົາມີກຳໄລເນາະ, ຖ້າວ່າເຮົາຂາຍລາຄາລ່ວງ ເຮົາມີກຳໄລເນາະ. ສະນັ້ນເວລາທີ່ວ່າເຮົາລົງທຶນເນາະ ເພື່ອວ່າໃຫ້ການລົງທຶນຂອງເຮົາເນາະ ໄປຕາມເກນທີ່ເຮົາຕ້ອງການ ຫຼືວ່າໄປຕາມເປົ້າທີ່ເຮົາຕ້ອງການ ເຮົາກໍພຽງແຕ່ມາຕິດຕາມການລົງທຶນຂອງກຸ່ມນັກລົງທຶນ ຫຼືວ່າການເຂົ້າທີ່ເປັນຈຳນວນຫຼາຍຂອງນັກລົງທຶນທຸກຄົນເນຍເປັນຫຼັກເລີຍເນາະ. ຫາທຽບໃສ່ໃນການເບິ່ງກຣາຟ ກໍຄືເບິ່ງຈາກຈຸດໂຊນທີ່ທຳການປິດໂຕຂຶ້ນ ແລ້ວກໍປິດໂຕລົງຂອງແນວໂນ້ມຕະຫຼາດເລີຍເນາະ. ເພາະວ່າຫຍັງເນາະ ຈຶ່ງວ່າເບິ່ງຕາມຂອງນີ້ ເພາະວ່າກ່ອນທີ່ແນວໂນ້ມຕະຫຼາດເນາະ ຈະຂຶ້ນຈະລົງ ຫຼືວ່າແທ່ງທີ່ຂຶ້ນແທ່ງທີ່ລົງນີ້ນະ ມັນຂຶ້ນກັບກຸ່ມ ເອີ້ນວ່າງ່າຍໆເນາະ ເມັດເງິນຂອງກຸ່ມນັກລົງທຶນເນາະ ທີ່ວ່າເຂົ້າມາລົງທຶນ. ຖ້າວ່າຊື້ ທຳການຊື້ເນາະຫຼາຍກ່ອນ ລາຄາມັນກໍຈະພຸ່ງຂຶ້ນເນາະ, ແຕ່ຖ້າວ່າຂາຍຫຼາຍກ່ອນ ລາຄາມັນກໍຈະລ່ວງເນາະ. ສະນັ້ນເນາະ ເຮົາຈຳເປັນທີ່ຕ້ອງໄດ້ເບິ່ງໃນລັກສະນະ ຫຼືວ່າໃນຈຸດ ໃນກໍລະນີສອງຈຸດເນີ້ຍເປັນຫຼັກເລີຍເນາະ ຢາກໃຫ້ສອດຄ່ອງເນາະ ຕໍ່ການລົງທຶນພ້ອມກັບຄົນຈຳນວນຫຼາຍກໍວ່າໄດ້ເນາະ. ເພາະວ່າຫຍັງເນາະ ເຮົາຕ້ອງຕະໜັກໃຫ້ຮູ້ເລີຍເນາະ ວ່າເວລາທີ່ເຮົາຢາກຈະຊື້ໃຫ້ມີກຳໄລເນຍເນາະ ບວກກັບທີ່ແນວທາງເນາະ ທີ່ເຮົາວາງແຜນໄວ້ກໍຄື ຕ້ອງໄປພ້ອມກັບຄົນຈຳນວນຫຼາຍແທ້ໆເນາະ ຄັນເວົ້າງ່າຍໆ ແບບວ່າແຈ້ງໆເນາະ. ໂອເຄເນາະ ດຽວເຮົາຈະເຂົ້າຢູ່ທີ່ BNB order ໜຶ່ງເດີ. ຖືວ່າໃນຊ່ວງນີ້ເນາະ ເຮົາທີ່ຕິດຕາມເບິ່ງຈາກອະດີດຕະຫຼາດໄປເນາະ ກໍຖືວ່າໃນຊ່ວງຈັງຫວະລາຄາເນາະ ໃນສ່ວນຂອງ 632 ນີ້ເນາະ ກໍຈະເປັນຈຸດໂຊນເນາະ ທີ່ທຳການເຂົ້າຊື້ເນຍຫຼາຍເລີຍເນາະ. ສັງເກດໄດ້ຈາກໃສ ເບິ່ງຈາກແນວໂນ້ມການປິດໂຕຂຶ້ນຂອງຕະຫຼາດເນາະ ໃນຈັງຫວະໃນສ່ວນຂອງຖານລາຄາເນຍ ຈະເປັນຈຸດໂຊນຊື້ເນາະ ຫຼືວ່າໃຫ້ຄວາມສົນໃຈຊື້ຂອງກຸ່ມນັກລົງທຶນເນຍຈຳນວນຫຼາຍເລີຍເນາະ. ເພາະວ່າຫຍັງເນາະ ຄືທີ່ຂ້ອຍວ່າ ຖ້າວ່າຊື້ທຳ ຄັນເວົ້າງ່າຍໆເນາະ ບວກກັບຈຸດໂຊນນັ້ນມັນໃຫ້ຄວາມສຳຄັນ ຫຼືວ່າເຂົາຊື້ເປັນຈຳນວນຫຼາຍ ລາຄາມັນຈະພຸ່ງຂຶ້ນ ຫຼືວ່າທຳການປິດໂຕຂຶ້ນ ແນວໂນ້ມຕະຫຼາດຈະດັນລາຄາຂຶ້ນເນາະ. ແລ້ວກໍໂດຍທີ່ເບິ່ງຈາກເນາະ ລັກສະນະເນາະ ສັງເກດໂລດເນາະ ຕັ້ງແຕ່ໃນຊ່ວງໂຊນນີ້ມາເນາະ ຕັ້ງແຕ່ໃນຊ່ວງໂຊນນີ້ມາ ສັງເກດເສັ້ນສີຂຽວທີ່ຂ້ອຍໝາຍນີ້ເນາະ ແລ້ວມາທຽບໃສ່ກຣາຟ ແນວໂນ້ມຂອງຕະຫຼາດເນາະ ມັນຈະຢູ່ໃນໂຊນທີ່ທຳການປິດໂຕຂຶ້ນເນາະ ເຫັນບໍ່? ໃນເສັ້ນສີຂຽວສອງເສັ້ນນີ້ເນາະ ສັງເກດເນາະ ແລ້ວມາເບິ່ງໃນຫຼັກການເນາະ ສັງເກດ ພໍມາຮອດໃນສ່ວນເກົ່າເນາະ. ຄັນເວົ້າອີກກໍລະນີໜຶ່ງກໍຄືໃນຄວາມເປັນຈິງເນາະ ແບບໃຫ້ເຮົາເຂົ້າໃຈງ່າຍໆ ຄືເວລາທີ່ຄົນຈະຊື້ນະພວກເຈົ້າເນາະ ສ່ວນຫຼາຍຈະມັກຊື້ໃນລາຄາທີ່ຕ່ຳ ແລ້ວໄປຂາຍໃນລາຄາທີ່ສູງເນາະ. ເພາະຫຍັງເນາະ ຄືຕົວຢ່າງວ່າຊື້ທອງຄຳເນາະ ຊື້ຢູ່ໃນສ່ວນລາຄາ 30 ລ້ານ ແຕ່ວ່າ 50 ລ້ານ ເຮົາໄປຂາຍກໍກຳໄລ 20 ລ້ານແລ້ວນີ້ນະເນາະ. ສະນັ້ນເນາະ ການລົງທຶນຂອງກຸ່ມນັກລົງທຶນ ເຂົາເຈົ້າຈະຈັບຈຸດໃນກໍລະນີແບບເນີ້ຍເປັນຫຼັກເລີຍ. ແຕ່ວ່າໃນການລົງທຶນໃນສ່ວນລາຄາຂອງເຮົາເນາະ ເຮົາກໍຢາກແຕ່ເນັ້ນຕາມໂຊນຂອງເຂົາເຈົ້າເນາະ ເພື່ອວ່າໃຫ້ໄປຕາມແນວທາງເນາະ ເວົ້າງ່າຍໆ. ໂອເຄເນາະ ດຽວເບິ່ງອໍເດີໜ້າເນາະ ຖ້າວ່າແຮງຂາຍເນາະ ລົງມາຫຼິ້ນຢູ່ໃນສ່ວນຂອງໂຊນລາຄາ 631.32 ຫຼືວ່າ 632 ເນາະ ກໍຄືເຮົາຈະຊື້ຂຶ້ນເລີຍເນາະ ເພາະວ່າຈາກຈຸດເກົ່າຂອງຕະຫຼາດເນາະ ເບິ່ງແຕ່ ນະ ປັດຈຸບັນນີ້ກໍໄດ້ເນາະ ຈາກໃນສ່ວນເກົ່າເນາະ ຈາກໃນສ່ວນເກົ່າຂຶ້ນມາຢູ່ທີ່ 634 ແລ້ວກໍ 633 ເນາະ ແຕ່ວ່າຕອນນີ້ນີ້ລ່ວງລົງມາຫຼາຍເລີຍ ສະແດງວ່າໃນຈຸດໂຊນນີ້ກະ ຖ້າທຽບວ່າບໍ່ໄດ້ຕິດຕາມຈາກອະດີດເນາະ ມັນກໍຈະຍັງເປັນໂອກາດເຂົ້າຊື້ໃຫ້ກັນກັບຫຼາຍໆຄົນຢູ່ເນາະ. ໂອເຄເນາະ ເຊິ່ງໃນຈັງຫວະນີ້ເນາະ ແຮງຊື້ກໍເລີ່ມດັນລາຄາຂຶ້ນ. ດຽວເຮົາຈະຊິມຊື້ໄປອໍເດີໜຶ່ງເນາະ. ໂອ້ ຖືວ່າຟ້າວປັບປ່ຽນຮູບແບບຕະຫຼາດແທ້ບັດນີ້. ສາເຫດທີ່ຊື້ໃນຊ່ວງນີ້ເນາະ ຍ້ອນສາເຫດຫຍັງເນາະ ຄືທີ່ຂ້ອຍໄດ້ອະທິບາຍໄວ້ໃນຊ່ວງຕົ້ນເລີຍເນາະ ໃນກອບນີ້ເນາະ ໃນກອບທີ່ຂ້ອຍໝາຍເນີ້ຍ ຢູ່ໃນລະຫວ່າງ 631.25 ເນາະ ແລ້ວກໍ 632 ເນີ້ຍ ຈາກອະດີດຜ່ານໆມາເນາະ ຕັ້ງແຕ່ໃນຊ່ວງເຊົ້າຂອງມື້ນີ້ມາເລີຍເນາະ ໃນຈຸດໂຊນນີ້ນີ້ ເປັນຈຸດໂຊນທີ່ທຳການເຂົ້າຊື້ຂອງກຸ່ມນັກລົງທຶນເນີ້ຍຫຼາຍເລີຍເນາະ ທີ່ຈະມາລໍຂາຍຢູ່ໃນສ່ວນຂອງໂຊນລາຄາ 633.86 ແລ້ວກໍ 634 ເນາະ. ເພາະວ່າໃນສ່ວນນີ້ເນາະ ຖ້າທຽບໃສ່ໃນການເບິ່ງກອບກໍຄື ບວກກັບໃຊ້ທາມເຟຣມໃນ 1 ນາທີເນາະ ຫຼາຍໆຄົນນະ ໃນສ່ວນນີ້ກໍຈະບໍ່ໄດ້ທຳການທີ່ຈະເທຂາຍເທື່ອເນາະ ກໍຈົນມາຮອດເຖິງທີ່ກ່ອນເນາະ ຖ້າທຽບໃສ່ໃນການຕິດຕາມເບິ່ງກຣາຟເນາະ. ເພາະວ່າໃນການເຂົ້າເນາະ ແນ່ນອນເນາະ ເຖິງວ່າຈະມີກຸ່ມນັກລົງທຶນເນາະ ທີ່ເຂົ້າມາແບບມາກໜ້າຫຼາຍຕາກໍຕາມເນາະ ແຕ່ວ່າໃນສ່ວນຂອງຈຸດໂຊນເນາະ ໃນຈັງຫວະນີ້ກໍຍັງເປັນກອບຖານທີ່ຊັດເຈນໃຫ້ເຮົາໄດ້ເຂົ້າງ່າຍຢູ່ເນາະ ເວົ້າງ່າຍໆ ຖືວ່າຢາກໃຫ້ເຮົາໄດ້ຕາມຢູ່ເນາະ. ດຽວເບິ່ງອໍເດີໜ້າເນາະ ເພາະວ່າໃນຊັ້ນນີ້ເນາະ ທີ່ວ່າຂ້ອຍບໍ່ເຂົ້າເນາະ ສັງເກດມັນຈະໃກ້ກັນເດ້ເນາະ ແລ້ວມັນຈະກົດດັນລາຄາ ເປີເຊັນຂາຍມັນຈະຫຼາຍກ່ອນ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າເທຣດທຸກໆຄັ້ງເລີຍທຸກຄົນເນາະ ຖ້າວ່າຕະຫຼາດເລີ່ມປັບປ່ຽນຮູບແບບຕະຫຼາດໄປ ຖານລາຄາຄ່ອນຂ້າງວ່າເລີ່ມໃກ້ກັນເນາະ ໃກ້ກັນຄືແນວໃດ? ຄ້າຍໆຄືໃນສ່ວນຂອງລັກສະນະແບບນີ້ເນາະ ຈຸດໂຊນຊື້ແລ້ວກໍຂາຍເນາະ ບໍ່ໄດ້ຫ່າງກັນຫຼາຍ. ສັງເກດເບິ່ງຈາກແນວໂນ້ມການປິດໂຕຂຶ້ນ ແລ້ວກໍໂຕລົງຂອງກຣາຟເນາະ ຖ້າວ່າມັນໃກ້ຄຽງກັນຫຼາຍ ແລ້ວກໍໃຫ້ຊະລໍໄວ້ກ່ອນເລີຍເນາະ. ຄືໃນສ່ວນນີ້ຖາມວ່າຊື້ໄດ້ບໍ່? ກໍຄືຍາກລະໄດ໋ເນາະ ໃນສ່ວນນີ້ເປີເຊັນຂາຍມັນຈະສູງກ່ອນເນາະ ແຕ່ຖ້າວ່າເຮົາໃຊ້ເປັນ time frame ທີ່ສູງຂຶ້ນເນາະ ເຊັ່ນວ່າ 10 ນາທີຂຶ້ນເນາະ ກໍຄືຊື້ໄດ້ຢູ່ເນາະ ໃນຈັງຫວະນີ້. ດຽວເຮົາຈະລໍໜ້ອຍໜຶ່ງກ່ອນເນາະ ເພາະວ່າໂຕນີ້ ອັນນີ້ເຮົາໃຊ້ time frame ໃນ 1 ນາທີເນາະ ຊະລໍໜ້ອຍໜຶ່ງ. ຄ້າຍໆຄືໃນຊ່ວງນີ້ເນາະ ກໍຄືໃຫ້ຜ່ານກ່ອນໃນກອບນີ້. ເພາະວ່າໃນການລົງທຶນເນາະ ຢາກໃຫ້ທຸກຄົນຄຳນຶງເຖິງນຳພ້ອມໂລດເນາະ ໃນ 1 ນາທີເນາະ ມັນຈະມີກຸ່ມຄົນທີ່ເຂົ້າມາຊື້ແລ້ວກໍມາຂາຍເນີ້ຍຢູ່ແລ້ວເນາະ. ສະນັ້ນເນາະ ເວລາທີ່ຖານລາຄາມັນຄ່ອນຂ້າງວ່າໃກ້ກັນເນາະ ຄ້າຍໆຄືລັກສະນະສອງເສັ້ນເນີ້ຍເນາະ ກໍຄືໃຫ້ເຮົາຊະລໍກ່ອນເລີຍ ເຖິງເຮົາຈະເຫັນວ່າ ໂອ້ ໃນກອບນີ້ນີ້ໂຊນຊື້ຫຼາຍກໍຕາມເນາະ ໂອຊັນມັນຈະກົດດັນລາຄາ ຄ້າຍໆຄືລັກສະນະນີ້ເນາະ. ເພາະວ່າໃນ 1 ນາທີເນາະ ມັນທຳກຳໄລໃຫ້ກັບເຮົາໄດ້ໄວຢູ່ກໍແມ່ນ ແຕ່ກໍບວກກັບຖານລາຄາໃກ້ກັນນະ ຄູ່ແຂ່ງມັນຈະສູງເນາະ ຫຼືວ່າເວົ້າງ່າຍໆກໍຄືການເຂົ້າຊື້ແລ້ວກໍເທຂາຍນັ້ນນະ ລາຄາມັນບໍ່ໄດ້ຫ່າງກັນຫຼາຍເນາະ ຫຼືວ່າເວົ້າງ່າຍໆກໍຄືກຸ່ມເມັດເງິນການລົງທຶນນະ ມັນຈະບໍ່ໄດ້ຫຼຸດລື່ນກັນຫຼາຍແລ້ວ ແນວໂນ້ມຂອງກຣາຟເນາະ ທີ່ຈະຂຶ້ນຢ່າງຊັດເຈນ ແລ້ວກໍລົງຢ່າງຊັດເຈນນະ ມັນຈະບໍ່ຄ່ອຍໄດ້ປະສິດທິພາບ ແລະ ຈະເຮັດໃຫ້ການລົງທຶນໃນລາຄາຂອງເຮົາເນີ້ຍ ຖືກກົດດັນລາຄາໄດ້ງ່າຍເນາະ. ສະນັ້ນກໍຄືເວລາທີ່ເຂົ້າກໍຕ້ອງເນັ້ນຈາກຈຸດໂຊນເລີຍເນາະ ເຊັ່ນວ່າ ໃນກໍລະນີເນາະ ທີ່ເຫັນທຳການເຂົ້າຊື້ເນີ້ຍເປັນຫຼັກເລີຍເນາະ ສັງເກດເບິ່ງຈາກການປິດໂຕຂຶ້ນແບບນີ້ເນາະ ໃນສາມຈຸດນີ້ເນາະ ກໍຄືເຮົາລໍຊື້ເລີຍ ລາຄາມາຈຳຢູ່ໃນສ່ວນເກົ່າທີ່ທຳການປິດໂຕຂຶ້ນ ແລ້ວກໍກຽມຊື້ຂຶ້ນເລີຍເນາະ ໃນຂະນະທີ່ເຮົາໃຊ້ time frame 1 ນາທີເນາະ. ໂອເຄເນາະ ດຽວມາເບິ່ງໃນລັກສະນະອໍເດີນີ້ເນາະ ສຳລັບອໍເດີນີ້ເນາະ ຖ້າວ່າມີແຮງຂາຍ ດັນລາຄາລົງມາອີກໜ້ອຍໜຶ່ງເນາະ ຢູ່ທີ່ 632.10 ເນາະ ກໍຄືເຮົາຈະຊື້ຂຶ້ນເລີຍ. ແຕ່ຖ້າວ່າຢູ່ໃນຊ່ວງນີ້ ຖາມວ່າຊື້ໄດ້ບໍ່? ບໍ່ໄດ້ລະເນາະ. ເປັນຫຍັງເນາະຈຶ່ງບໍ່ໄດ້? ສັງເກດເບິ່ງໃນກອບເນາະ ມັນຈະເປັນການຫຼິ້ນໃນຊ່ວງສັ້ນລະ. ໂອເຄເນາະ ດຽວເຮົາຈະຊື້ໄປຮອບໜຶ່ງເດີ ໃນຊ່ວງນີ້ເນາະ ໃຜຜ່ານບໍ່? ພະຍາຍາມເນາະ ຕິດຕາມເບິ່ງເນາະ ຈາກໂຊນ. ເປັນຫຍັງເນາະ ໃນຊ່ວງນີ້ຂ້ອຍຈຶ່ງຊື້ຂຶ້ນ ທັງໆທີ່ແຮງຂາຍກໍເລີ່ມດັນລົງມາແລ້ວເນາະ. ໃນຈຸດນີ້ນີ້ ເຮົາຈະເອີ້ນວ່າການຫຼິ້ນໃນກອບຊ່ວງສັ້ນ ພ້ອມກັບກຸ່ມນັກລົງທຶນຈຳນວນຫຼາຍເລີຍ. ເພາະວ່າຫຍັງເນາະ ຈຶ່ງວ່າພ້ອມກັນກັບນັກລົງທຶນຈຳນວນຫຼາຍທີ່ເຂົ້າໃນ ນະຕອນນີ້? ເພາະວ່າເທົ່າທີ່ຕິດຕາມຈາກອະດີດມາເນາະ ຄືທີ່ຂ້ອຍໄດ້ພາກັບໄປເບິ່ງເລີຍເນາະ ຈາກໃນຈຸດໂຊນນີ້ນີ້ ມັນຈະເປັນຈຸດໂຊນທີ່ທຳການປິດໂຕຂຶ້ນນະ ເປັນສ່ວນຫຼາຍ ແລ້ວກໍເປັນຫຼັກເລີຍເນາະ ເປັນຫຼັກເລີຍເນາະ. ແລ້ວບວກກັບທີ່ຖ້າທຽບໃສ່ເນາະ ຍົກໃຫ້ເຂົ້າໃຈງ່າຍໆ ຄືກັນກັບທອງຄຳເນາະ ຄືທອງຄຳນີ້ເນາະ ລາຄາເນີ້ຍລ່ວງໄປຢູ່ທີ່ 45 ແລ້ວກໍຈາກສະຖິຕິເນາະ ບໍ່ເຄີຍລ່ວງເກີນ 45 ເລີຍເນາະ ໃນສ່ວນຂອງເດືອນຜ່ານມາຕົວຢ່າງເນາະ. ສະນັ້ນເນາະ ເມື່ອມັນຮອດລາຄາເນາະ ຫຼືວ່າເຖິງໃນຈຸດໂຊນເນາະ ທີ່ແບບມັນລ່ວງລົງສຸດລະ ແລ້ວມັນບໍ່ສາມາດລົງໄດ້ນະ ກໍຄືມັນຈະດັນລາຄາຂຶ້ນກັບຄືນໄປເນາະ. ແຕ່ວ່າໃນລັກສະນະກຣາຟຂອງເຮົາເມື່ອກີ້ກໍເປັນລັກສະນະນັ້ນເລີຍເນາະ. ດຽວໃຫ້ເບິ່ງເນາະ ສັງເກດຕິດຕາມເບິ່ງເນາະ. ສັງເກດເນາະ ຕັ້ງແຕ່ໃນສ່ວນນີ້ໄປ ຕັ້ງແຕ່ໃນປັດຈຸບັນນີ້ໄປເນາະ ເວລາທີ່ເຮົາເຂົ້າເທຣດກໍຕາມເນາະ ບໍ່ວ່າຄູ່ເງິນໃດກໍຕາມ ໃນຂະນະທີ່ເຮົາໃຊ້ເປັນ time frame ໃນຊ່ວງສັ້ນ ເປັນຫຍັງເນາະຈຶ່ງວ່າສ້າງບໍ່ຍາກ? ເພາະວ່າດຽວນີ້ນີ້ລາຄາເນີ້ຍຂຶ້ນໄວ ແລ້ວກໍລົງໄວເນາະ. ໃຜທີ່ວ່າເຂົ້າຫຼິ້ນຊ່ວງສັ້ນ ຄືຕົວຢ່າງວ່າເທຣດສະປອດເນາະ ເກັງກຳໄລສ່ວນຕ່າງເນາະ ເຈົ້າຊື້ຢູ່ໃນສ່ວນຂອງລາຄາ 631 ແຕ່ພໍມັນຂຶ້ນໄປ 633 ເດ້ ເວລາຫ່າງກັນບໍ່ຮອດ 20 ນາທີເນາະ ເຈົ້າມາຂາຍໃນຊ່ວງນີ້ ເຈົ້າກໍກຳໄລລະເນາະ. ສະນັ້ນເນາະ ເວລາທີ່ເຂົ້ານະ ພຽງແຕ່ເນັ້ນຈາກຈຸດໂຊນເລີຍພວກເຈົ້າ ບໍ່ວ່າເຈົ້າຈະເທຣດໃນແພລດຟອມໃດກໍຕາມເນາະ ລອງເອົາກົນລະຍຸດນີ້ໄປໃຊ້ເບິ່ງເນາະ ເພາະວ່າມັນຈະໄປຕາມແຜນຕາມເກນ ຫຼືວ່າອີກຢ່າງໜຶ່ງເນາະ ມັນຈະສື່ເຖິງເສດຖະກິດໃຫ້ເຮົາໄດ້ເຂົ້າໃຈພ້ອມອີກເນາະ ເພາະວ່າໃນວິທີນີ້ເນາະ ຫຼືວ່າໃນແນວທາງນີ້ ມັນຈະເຊື່ອມໂຍງກັບການລົງທຶນຂອງນັກລົງທຶນໂດຍຕົງເລີຍເນາະ. ຄືຕອນນີ້ເນາະ ຕະຫຼາດຄ່ອນຂ້າງວ່າເລີ່ມປັບປ່ຽນຮູບແບບຕະຫຼາດໄປ. ສຳຄັນທຸກຄົນເນາະ ເວລາທີ່ຕະຫຼາດເລີ່ມປັບປ່ຽນຮູບແບບຕະຫຼາດໄປ ຢາກໃຫ້ກັບມາເບິ່ງພາບລວມຄືນນຳພ້ອມເນາະ ໃນຊ່ວງທີ່ລາຄາຂຶ້ນໄປຫັ້ນເນາະ ຫຼືວ່າລົງມາໃນຈັງຫວະນັ້ນເນາະ ວ່າໃນສ່ວນທີ່ໂຊນລາຄາກຳລັງຫຼິ້ນໃນປັດຈຸບັນເນາະ ທີ່ຕະຫຼາດເລີ່ມປັບປ່ຽນນັ້ນນະ ມັນຢູ່ໃນຊ່ວງໃດເນາະ. ຄືເຮົາກັບມາເບິ່ງຕອນນີ້ກໍຍັງຢູ່ໃນຈຸດໂຊນຊື້ໄດ້ຢູ່ເນາະ ກໍຖືວ່າຍັງເຂົ້າຊື້ໄດ້ຢູ່ ແຕ່ຖ້າວ່າຂຶ້ນອີກໜ້ອຍໜຶ່ງນີ້ຊື້ບໍ່ໄດ້ລະເນາະ ຊື້ບໍ່ໄດ້ລະ ສັງເກດເນາະ ມັນຈະຄ່ອນຂ້າງວ່າໃກ້ກັນແດ່ແລ້ວເນາະ. ການເທຣດບໍ່ຈຳເປັນຕ້ອງຢູ່ດົນເນາະ ໃນຊ່ວງວິກິດນີ້ ໂອກາດທຳກຳໄລນະ ໃຊ້ເວລາ 5 ນາທີ 10 ນາທີ 15 ນາທີເນາະ ສ້າງກຳໄລຮອບລະລ້ານນີ້ກໍຖືວ່າບໍ່ຍາກໄດ໋. ແຕ່ກ່ອນອື່ນເນາະ ກໍຕ້ອງເຂົ້າໃຈຕະຫຼາດກ່ອນເນາະ ມັນຈະງ່າຍເລີຍ ເພາະວ່າເວລາທີ່ເຮົາເຂົ້າໃຈຕະຫຼາດເນາະ ເຮົາຈະສາມາດຮູ້ເຖິງຈຸດເຂົ້າຈຸດອອກໃຫ້ກັນກັບຕົນເອງເນາະ ໂດຍທີ່ວ່າຮູ້ຈັກຈັດການຄວາມສ່ຽງໄປພ້ອມເນາະ ຫຼືເວົ້າງ່າຍໆກໍຄືຊອກຈຸດທີ່ອັດຕາວິນເຣດສູງເນາະ. ໂອເຄເນາະ ດຽວໃນຈັງຫວະນີ້ເນາະ ຖືວ່າຍັງເປັນໂອກາດເຂົ້າຊື້ໃຫ້ກັບເຮົາໄດ້ຢູ່ເນາະ. ດຽວອໍເດີນີ້ເຮົາຈະຊື້ໄປຮອບໜຶ່ງເດີ ອໍເດີນີ້ເຮົາຈະໄປເສີມໆເນາະ ເພາະວ່າໃນຊັ້ນນີ້ນີ້ຈະເລີ່ມກ້າວເຂົ້າສູ່ຊ່ວງວ່າຖ້າຂຶ້ນໄປອີກໜ້ອຍໜຶ່ງ ເຮົາຈະເລີ່ມທີ່ຈະຊື້ບໍ່ໄດ້ແລ້ວເນາະ. ສັງເກດເນາະ ໃນຊັ້ນນີ້ຕະຫຼາດມັນ ຖ້າທຽບໃສ່ຈາກອະດີດເນາະ ມັນຍັງມີຊ່ອງສັ້ນທີ່ທຳການເທຂາຍຢູ່ເນາະ. ເພາະວ່າຫຍັງເນາະ ຖ້າວ່າຊື້ຕັ້ງແຕ່ຢູ່ໃນສ່ວນຂອງລາຄາ 632 ເນາະ ຄືທີ່ຂ້ອຍວ່າ ຖ້າວ່າມັນຂຶ້ນມາ 633 ເນາະ ກຳໄລ ລາຄາເນາະ ມັນຫ່າງກັນໜ້ອຍໜຶ່ງ ກໍມັນເປັນໂອກາດການທຳເງິນຂອງເຂົາແລ້ວຫັ້ນນະ ໂດຍສະເພາະທີ່ເຂົາເຈົ້າລົງທຶນເປັນຈຳນວນຫຼາຍເນາະ ຫ່າງກັນສິບໜຶ່ງເນາະ ກໍກຳໄລຫຼາຍລະເນາະ. ຍົກຕົວຢ່າງວ່າເຂົາຊື້ຄ້າຍໆຄືທອງຄຳເນາະ ລາຄາເນີ້ຍຢູ່ທີ່ປະມານ 50 ລ້ານຢູ່ເນາະ ແຕ່ວ່າຊື້ຢູ່ທີ່ 10 ບາດຊີ້ນະ ຖ້າວ່າມັນຂຶ້ນລ້ານໜຶ່ງເນາະ ກຳໄລບາດລະລ້ານກໍ 10 ລ້ານແລ້ວຊີ້ນະເນາະ. ສະນັ້ນເນາະ ການລົງທຶນຂອງກຸ່ມນັກລົງທຶນເນາະ ມັນກໍຈະມີທັງຫຼິ້ນຊ່ອງສັ້ນນຳ ແລ້ວກໍທັງເກັບໄລຍະຍາວນຳ. ແຕ່ວ່າເວລາທີ່ເຮົາເກັງກຳໄລໃນລາຄາ ເຮົາຕ້ອງຕິດຕາມ ບວກກັບທາມເຟຣມທີ່ເຮົາໃຊ້ເນາະ ກໍຄືຢາກໃຫ້ຕິດຕາມເບິ່ງຈາກຊ່ອງສັ້ນທີ່ເຂົາເຈົ້າເຂົ້າເລີຍເນາະ. ເມື່ອກີ້ນີ້ຖືກກົດດັນລາຄາໄປເນາະ 632.09 ເນາະ ຫຼືວ່າ 632.0 ເນາະ ເຮົາຈະຊື້ຂຶ້ນ. ແຕ່ວ່າໃນສ່ວນນີ້ເນາະ ຖາມວ່າຊື້ໄດ້ບໍ່ ກໍຊື້ໄດ້ຢູ່ເນາະ ແຕ່ວ່າວິນເຣດຈະໄດ້ຢູ່ທີ່ 90. ລົງມາຮອດບໍ່? ລົງມາອີກໜ້ອຍໜຶ່ງບໍ່? ລົງມາອີກບໍ່? ລົງມາອີກບໍ່? ຍັງບໍ່ທັນເນາະ ດຽວລໍອີກຈັງຫວະໜຶ່ງເນາະ. ແຕ່ຖາມວ່າວິນເຣດຊື້ສູງບໍ່? ສູງເນາະ ຍັງສູງຢູ່ເນາະ ຕັ້ງແຕ່ໃນກອບນີ້ໄປເລີຍເນາະ 631.26 ຈົນໄປເຖິງ 632 ເນາະ 632.68 ເນາະ. ໃນຈັງຫວະນີ້ນີ້ຖືວ່າຊື້ໄດ້ ຊື້ໄດ້ເນາະ. ແລ້ວສຳລັບໃນລະຫວ່າງກອບນີ້ເນາະ ກອບນີ້ ລະຫວ່າງກອບ 632.08 ມາຫາ 632.68 ເນາະ ຈະສາມາດຊື້ໄດ້ເຖິງ 90%. ແຕ່ຖ້າວ່າລະຫວ່າງ 631 ມາຫາ 632 ເນາະ .06 ເນີ້ຍ ສາມາດຊື້ໄດ້ເຖິງ 95% ເນາະ. ເປັນຫຍັງເນາະ ບາງຄົນກໍອາດຈະງົງເນາະ ອ້າວ ທັງໆທີ່ລາຄາລົງຕ່ຳເນາະ ເປັນຫຍັງວິນເຣດມັນຄືສູງແທ້ເນາະ ທີ່ໂອກາດຈະຊື້ໄດ້ເນາະ. ຄືທີ່ຂ້ອຍໄດ້ຊີ້ແຈງໄປເບື້ອງຕົ້ນເນາະ ກຸ່ມນັກລົງທຶນສ່ວນຫຼາຍທີ່ເຂົາເຈົ້າເກັງກຳໄລເນາະ ໃນລາຄາ ຫຼືວ່າໃນລາຄາສ່ວນຕ່າງເນາະ ແລ້ວກໍຫຼາຍໆຄົນທີ່ທຳກຳໄລໃນຕະຫຼາດເນາະ ສ່ວນຫຼາຍຈະມັກຊື້ໃນລາຄາທີ່ຕ່ຳ ແລ້ວໄປຂາຍໃນລາຄາທີ່ສູງເນາະ. ບໍ່ມີໃຜດອກເນາະທີ່ວ່າຈະມັກໄປຊື້ໃນລາຄາທີ່ສູງເນາະ ຈະມີໜ້ອຍສຸດ ນອກຈາກວ່າຈະເປັນປານ້ອຍເນາະ ທີ່ວ່າຕາມກະແສເນາະ. ແຕ່ບວກກັບທີ່ຫຼາຍໆຄົນທີ່ເຂົາເຈົ້າມີເງິນນະ ເຂົາເຈົ້າຈະມັກຊື້ໃນລາຄາທີ່ຕ່ຳ ແລ້ວໄປຂາຍໃນລາຄາທີ່ສູງ ເພາະກຳໄລມັນຫຼາຍເນາະ. ແລ້ວບວກກັບທີ່ວ່າເຮົາລົງທຶນໃນລາຄາເນາະ ເຮົາກະຫຽມໄປເນັ້ນຕາມເລີຍ. ໂອເຄເນາະ ດຽວມາເບິ່ງອໍເດີໜ້າເນາະ ຖືວ່າຕອນນີ້ຕະຫຼາດຍັງມາຕາມແຜນທີ່ເຮົາວາງໄວ້ຢູ່ເນາະ. ດັນລາຄາຂຶ້ນກ່ອນແລ້ວບັດນີ້. ໂດຍພາບລວມຂອງຕະຫຼາດເນາະທຸກຄົນເນາະ ຢາກໃຫ້ເຫັນເຖິງເລີຍ ເຫັນບໍ່ ໃນກອບທີ່ເຮົາໝາຍໄວ້ນີ້ນະ ຕະຫຼາດເນີ້ຍຂຶ້ນໄປໄດ້ ຖ້າທຽບໃສ່ການເທຣດສະປອດ ເຂົາເຈົ້າຊື້ຢູ່ໃນຊ່ວງລາຄານີ້ເນາະ ມາຂາຍໃນຊ່ວງລາຄານີ້ ເຈົ້າກິນງາມໄປເລີຍ. ດັນລາຄາລົງມາອີກໜ້ອຍໜຶ່ງບໍ່? 632.13 ຮອດບໍ່? ຖ້າວ່າຮອດເນາະ ກໍຄືເຮົາຈະທຳການຊື້ຂຶ້ນໄປເລີຍເນາະ. ໃນຈັງຫວະນີ້ບໍ່ຮອດ. ດຽວລໍເບິ່ງອີກຈັງຫວະໜຶ່ງກ່ອນເນາະ ເພາະວ່າເຮົາຢ້ານຖືກກົດດັນລາຄາເນາະ ເພາະວ່າໃນຊັ້ນນີ້ບວກກັບເຮົາເລີ່ມຢູ່ດົນໃນຕະຫຼາດມາແດ່ແລ້ວເນາະ. ດຽວລໍເບິ່ງອີກອໍເດີໜ້າເນາະ. ແຕ່ໃຜທີ່ວ່າເຂົ້າທັນເນາະ ຍອມຮັບຄວາມສ່ຽງ 10% ກໍຄືໂອກາດທຳກຳໄລສູງເລີຍເນາະ. ຢ່າງໃນຊັ້ນນີ້ ລົງມາຈ້ຳບໍ່? ຖ້າວ່າຖານລາຄາເນາະ ລ່ວງລົງມາຫາໃນຈຸດໂຊນ 632.16 ເນາະ ຫຼືວ່າ 632 ຖ້ວນນີ້ເນາະ ກໍຄືເຮົາຈະທຳການຊື້ເລີຍ. ເບິ່ງວ່າດັນລາຄາລົງມາຮອດບໍ່? ໂອເຄເນາະ ມາຕາມແຜນເຮົາຢູ່ ອີກໜ້ອຍໜຶ່ງ ໄດ້ບໍ່? ໂອເຄທຸກຄົນເນາະ ເຮົາຈະຈັດຊື້ໄປຮອບໜຶ່ງເນາະ ໃນສ່ວນນີ້ ຖືວ່າລາຄາເນີ້ຍລົງມາຕາມເກນຂອງເຮົາຢູ່ເນາະ ໃນສ່ວນຂອງລາຄາ 632.16 ແລ້ວກໍມາຢູ່ໃນໂຊນ 632 ຖ້ວນເນາະ. ເພາະວ່າໃນກອບຈາກອະດີດມາເນາະ ເທົ່າທີ່ເຮົາໝາຍເສັ້ນໄວ້ແນ່ເນາະ ກໍຄືຈະເປັນຈຸດໂຊນເນາະ ທີ່ທຳການຊື້ນະ ຈຳນວນຫຼາຍເລີຍເນາະ ເພາະວ່າຈາກອະດີດມາເນີ້ຍ ແນວໂນ້ມຂອງຕະຫຼາດໃນຖານລາຄານີ້ກໍຄື ແນວໂນ້ມທຳການປິດໂຕຂຶ້ນນະ ເປັນຫຼັກເລີຍເນາະ ຫຼືວ່າງ່າຍໆກໍຄື ໃນສ່ວນໂຊນນີ້ນີ້ ໂອກາດທີ່ຕະຫຼາດຈະລ່ວງລົງເນີ້ຍກໍຄືບໍ່ມີເລີຍເນາະ. ພໍມາຮອດໃນສ່ວນຈັງຫວະນີ້ ລາຄາກະດັນຂຶ້ນຄືເກົ່າ ເນາະ ກໍຄ້າຍໆຄືທອງຄຳເນາະ ທີ່ຂ້ອຍຍົກຕົວຢ່າງໄປ ມັນຮອດ 45 ແຕ່ວ່າຈາກເດືອນຜ່ານມາບໍ່ທະລຸໂຊນນີ້ເລີຍເນາະ ມີແຕ່ຂຶ້ນໄປ ສະແດງວ່າເຂົາຮອດໃນຈຸດໂຊນນັ້ນເນາະ ຫຼາຍໆຄົນມັນກໍຈະທຳການເຂົ້າຊື້ຊີ້ນະ ທີ່ວ່າເກັງກຳໄລໃຫ້ຮອດ 50 ເນາະ ຖ້າວ່າຮອດ 50 ກໍກຳໄລບາດລະ 5 ລ້ານ ຖ້າວ່າ 10 ບາດກໍ 50 ລ້ານນີ້ນະເນາະ ກຳໄລເນາະ. ຕອນນີ້ເຮົາກຳໄລມາຢູ່ທີ່ 700,000 ປາຍນິດໆເນາະ ໃນຊ່ວງນີ້. ດຽວເບິ່ງຕະຫຼາດເບິ່ງກ່ອນເນາະ ເພາະວ່າ ໂອ້ ເວລາກໍພໍດີໝົດເລີຍເນາະ. ດຽວຮອບນີ້ເນາະ ເຮົາຈະຮັກສາກຳໄລໄວ້ຢູ່ທີ່ 700,000 ນີ້ກ່ອນເນາະ ຖືວ່າເປັນຮອບທີ່ທຳກຳໄລໄດ້ປະສິດທິພາບຢູ່ເນາະ ສຳລັບໃນຮອບນີ້. ຮອບນີ້ອາດຈະເກັບໄດ້ 700,000 ເນາະ ຮອບຕໍ່ໄປເຮົາເກັບໄດ້ລ້ານໜຶ່ງ ຫຼືວ່າ 700,000 ເນາະ ມັນກໍເປັນລ້ານເຈັດ ຫຼືວ່າລ້ານສີ່ແລ້ວເນາະ ເພາະວ່າຊ່ວງເຊົ້ານີ້ຂ້ອຍກໍໄດ້ມາຢູ່ທີ່ລ້ານໜຶ່ງເນາະ ລ້ານໜຶ່ງ ມາຮອດໃນຊ່ວງນີ້ໄດ້ຢູ່ທີ່ປະມານ 700,000 ຫາ 800,000 ເນາະ ກໍຈະເປັນລ້ານປາຍລະເດ້ທຸກຄົນເນາະ. ຫາເງິນນະເນາະ ພຽງແຕ່ວ່າເຮົາເນັ້ນວິໄນໃສ່ນຳເນາະ ແລ້ວກໍມີຫຼັກການໃຫ້ກັນກັບຕົນເອງເນາະ ວາງແຜນເນາະ ໃຫ້ກັນກັບຕົນເອງເນາະ ການທຳກຳໄລຕໍ່ຮອບເນາະ ການເກັບກຳໄລຮອບລະລ້ານເນີ້ຍ ມັນຈະບໍ່ໄດ້ຍາກເລີຍດະເນາະ. ແລ້ວກໍບວກກັບຊ່ວງວິກິດນີ້ເນາະ ຫຼາຍໆຄົນກໍຈະເອົາເງິນໄປລົງທຶນເນາະ ເປັນກ້ອນທາງອື່ນນີ້ ມັນກໍຍາກທີ່ຈະເຕີບໂຕນະ. ລອງອາໄສວິໄນ ແລ້ວກໍລອງມາເນັ້ນຈັງຫວະເນາະ ເກັບໄປທີລະໜຶ່ງອໍເດີ ສອງອໍເດີເນາະ ແຄ່ວ່າມັນໄດ້ປະສິດທິພາບໃຫ້ກັນກັບຕົນເອງເນາະ. ມື້ໜຶ່ງແລ້ວມາສະຫຼຸບເບິ່ງວ່າເຮົາໄດ້ເງິນເທົ່າໃດເນາະ. ເຊິ່ງຂ້ອຍໃຫ້ທີມງານເຮັດຜ່ານໆມາເນາະ ບາງຄົນອາທິດໜຶ່ງໄດ້ເປັນ 10 ລ້ານຜູ້ໃດເນາະ ບວກກັບເຂົາເຈົ້າກ້າລົງທຶນແດ່ເນາະ ອັນນີ້ກໍເວົ້າເຖິງຄວາມກ້ານຳ. ແຕ່ວ່າໂດຍພາບລວມເນາະ ທີ່ເຂົາເຈົ້າຫຼິ້ນຊ່ອງສັ້ນແລ້ວເນັ້ນເທື່ອລະໜຶ່ງຫາສອງອໍເດີເນາະ ເພາະວ່າໜຶ່ງຫາສອງອໍເດີ ມັນກໍເປັນການເຂົ້າອໍເດີທີ່ໄດ້ຄຸນນະພາບຫັ້ນນະເນາະ. ມັນກໍຈະເປັນ ຖ້າວ່າເຂົ້າສາມຮອບກໍເປັນຫົກອໍເດີທີ່ໄດ້ຄຸນນະພາບເນາະ. ຮອບແລກອາດຈະບວກ 1 ລ້ານກີບ ຮອບສອງບວກ 700,000 ເບາະ ຫຼືວ່າຮອບສາມບວກ 2 ລ້ານຊີ້ນະ ມັນກໍເປັນ 3 ລ້ານເຈັດລະເດ້ເນາະ ພາຍໃນມື້ນັ້ນເນາະ. ສະນັ້ນເນາະ ກໍຢາກໃຫ້ທຸກຄົນຮູ້ຈັກການເນັ້ນຈັງຫວະເອົາເນາະ ຫຼືວ່າການວາງແຜນໃນວິໄນໃຫ້ກັນກັບຕົວເອງນຳເນາະ. ແລ້ວກໍສຳລັບເທັກນິກເນາະ ທຸກຄົນສາມາດປັບຕາມໄດ້ເລີຍເນາະ. ດຽວເບິ່ງຕາມພາບລວມ ເຫັນບໍ່ ຈາກກອບທີ່ເຮົາໝາຍໄວ້ເນາະ ເສັ້ນສີຂຽວ ໂດຍລວມຖ້າວ່າເທຣດສະປອດເນາະ ກໍກຳໄລເລີຍ ເພາະຫຍັງ ລາຄາມັນຂຶ້ນຄືເກົ່າເນາະ ຖ້າວ່າເຮົາໃຊ້ທາມເຟຣມທີ່ສູງຂຶ້ນຫັ້ນ ຄວາມໝາຍເນາະ. ໂອເຄທຸກຄົນເນາະ ຮອບນີ້ຖືວ່າເຮົາຈະຢຸດກຳໄລໄວ້ເທົ່ານີ້ກ່ອນເນາະ ດຽວໄວ້ເຈີກັນມື້ອື່ນ.